ຕອນນີ້ລົດຂີ້ເຫຍື້ອມາເອົາຂີ້ເຫຍື້ອແລ້ວ ຂີ້ເຫຍື້ອເຮົາຢູ່ນີ້ 4 ເດືອນ 5 ເດືອນແລ້ວເຂົາບໍ່ເອົາ ຕອນນີ້ລົດຂີ້ເຫຍື້ອມາແລ້ວ. ຫົວໜ້າ ພວກໂຕໄດ້ແຈກແລ້ວບໍ່? ຂີ້ເຫຍື້ອອ້າຍນະ ຍັງອີກແມ່ນບໍ່? ຢ່າຟ້າວ ຢ່າຟ້າວເມືອເດີ້. ຂີ້ເຫຍື້ອຂ້ອຍເດ້ ຫົວໜ້າໄດ້ແຈກແລ້ວບໍ່? ຂີ້ເຫຍື້ອຂ້ອຍໂຕນັ້ນນະ ເພາະວ່າມັນ 4 ເດືອນແລ້ວ ຂ້ອຍເສຍທຸກເດືອນເລີຍເດ້. ເພາະວ່າຫົວໜ້ານີ້ຈັກກີ່ຄົນແລ້ວ ມາເບິ່ງກໍມາລະ ໂຕໃດກໍໂທໝົດລະບໍ່ໄດ້. ອັນນີ້ແມ່ນພະນັກງານຊຸມເຈົ້າມາໝົດແລ້ວເດີ ແຕ່ວ່າເຂົາບໍ່ເອົາດຽວນີ້ນະ ແລະຊຸມເຈົ້ານີ້ຖາມ ຂ້ອຍຖາມຕະຫຼອດ ປານໃດຊິມາເອົາ ປານໃດຊິມາເອົາ ມາເບິ່ງກໍມາເບິ່ງແລ້ວດຽວນີ້ນະ ໂທຫາຫົວແມ່ສຸດບໍ່ໄດ້ຈັກຄົນເດ. ຄືດຽວນີ້ນະ ຖ້າມັນເຕັມກໍຕ້ອງເມືອແລ້ວມາເອົາໃໝ່ ເພາະວ່າໜ້າທີ່ ແລະຂີ້ເຫຍື້ອຂ້ອຍເຈົ້າວ່າມັນຈັກເດືອນແຫຼະ 4-5 ເດືອນແຫຼະ ຂ້ອຍໄດ້ຈ່າຍເງິນທຸກເດືອນນີ້ນະ. ແລ້ວດຽວນີ້ຄາຢູ່ຜູ້ດຽວນີ້ ຖາມເບິ່ງຫົວໜ້າກໍບໍ່ຮູ້ ໂທຫາໃຜກໍບໍ່ໄດ້ຈັກຄົນ. ນີ້ຈື່ໄວ້ບໍ່ ພະນັກງານບໍ່ຕ້ອງຖາມວ່າແມ່ນຜູ້ໃດ. ນີ້ຄືຜູ້ທີ່ວ່ານະ ຖາມກໍບໍ່ໄດ້ຈັກຄົນ. ໂທຫາໃຜກໍບໍ່ໄດ້ຈັກຄົນ. ຈັກແມ່ນສູປະສານງານຂອງອີ່ແມ່ສຸດໄດ້ເຮັດບໍ່ໄດ້ຈັກເທື່ອ.